ບິ່ງມືນ້ອງເພິ່ນ ບໍ່ໄດ້ຂຶ້ນພູແລ້ວບໍ່? ເຊົາເມື່ອຍພັກກ່ອນເນາະ. ວ່າຢາກຖາມເປັນຄວາມຮູ້ຊື່ໆ ວ່າທາງບ້ານນ້ອງນີມັນຄ່າດອງແພງບໍ່? ດຽວຊິໄປຖາມແມ່ໃຫ້ເນາະ. ໜ້າຊິຮອດປະມານ 800,000 ບາດ ບາດມີບາດບໍ່. ໂອ້ ທຸກຄົນ ຊຸດແປກ ຊຸດແປກເຕົາຖ່ານແບບນີ້ ບໍ່ຮູ້ວ່າທາງຝັ່ງໄທເພິ່ນເຮັດແບບນີ້ບໍ່? ຮ້ອນເດ້ນ້ອງ ຮ້ອນ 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 ໂຄດຮ້ອນເດ້ນີ້ ບໍ່ແມ່ນວ່າຮ້ອນ ຕັ້ງໂຄດຮ້ອນຫັ້ນນະ. ເປັດໄກ່ນ້ອງນີຫຼາຍທຸກຄົນ ເພິ່ນລ້ຽງ ຖ້າ FC ມາຫຼິ້ນນຳ ນີ້ຢູ່ນານ້ອງເພິ່ນເດີ. ມື້ນີ້ທຸກຄົນອາດຊິໄດ້ເຫັນແມ່ນ້ອງນີເນາະ ຊິພາທຸກຄົນມາ ມີ FC ທາງຝັ່ງໄທເພິ່ນຖາມວ່າ ໂອ້ ຄ່າດອງນ້ອງນີເທົ່າໃດເດ? ດຽວຄລິບນີ້ມີຄຳຕອບເດີ ຝາກໄປເບິ່ງທຸກຄົນ. ມາເບິ່ງທຸລະກິດສ່ວນຕົວນ້ອງເພິ່ນທຸກຄົນ. ນ້ອງນີມື້ນີ້ອອກມານາເພິ່ນ ເພິ່ນສ່ວນຫຼາຍກໍຈະຢູ່ໄຮ່ຢູ່ນານີ້ແຫຼະ ຕາມວິຖີຂອງເພິ່ນເນາະ. ຫຼິ້ນອີສັງນີ້? ຫຼິ້ນບຸນບັ້ງໄຟບໍ່? ຢາເຕົາ ຢາເຕົາ. ສະບາຍດີ FC ແດ່. ສະບາຍດີ. ໂອ້ ເບິ່ງມືນ້ອງເພິ່ນ ບໍ່ໄດ້ຂຶ້ນພູແລ້ວບໍ່? ບໍ່. ເຊົາເມື່ອຍພັກກ່ອນເນາະ. ແມ່ນ. ເພິ່ນອັນນີ້ເຕົາ ເພາະວ່າບໍ່ຮູ້ວ່າເຕົາອີສັງດຽວນີ້ນະ. ດຽວຊິພາທຸກຄົນມາເບິ່ງ. ອັນນີ້ເຕົາຫຍັງນ້ອງ? ອັນນີ້ເຈົ້າຈູດເຕົານີ້ ເຕົາອີສັງ? ເຕົາຖ່ານ. ເຕົາຖ່ານ. ຈູດໄວ້ດັງບໍ່ ຫຼືຈັ່ງໃດ? ດັງນຳ ຂາຍນຳ. ຂາຍນຳ. ສ່ວນຫຼາຍຂາຍບໍ່? ຂາຍ. ອໍ ສອບລະເທົ່າໃດທາງບ້ານເຈົ້າ? 10,000. ຂາຍຢູ່ໃນບ້ານບໍ່ ຫຼືວ່າຄົນແຕ່ອື່ນ ຫຼືວ່າເຮົາໄປສົ່ງໃຫ້ຄົນທາງອື່ນ? ຢູ່ໃນບ້ານ. ໂອ້ ສອບ 10,000 10,000 ກີບ ປະມານບໍ່ຮອດ 10 ບາດເດ້ເນາະ. 10 ບາດ. ຫຶ? 20 ບາດ. 20 ບາດບໍ່? 10 ບາດ. ຄິດແຕ່ວ່າເພິ່ນຫຼິ້ນອີສັງ ທຸກຄົນເບິ່ງພຸ້ນ. ເອົາ ຖ້າເຮົາບໍ່ຢາແບບນີ້ ມັນ ອັນນັ້ນມັນເປັນຈັ່ງໃດນ້ອງ? ແບບມັນໄໝ້ບໍ່ສະເໝີບໍ່ ຫຼືວ່າ ມັນຊິດູລົງ. ໂອ້ ຈູດ ນ້ອງຈູດໄດ້ຈັກມື້ແລ້ວອັນນີ້? ກຳລັງຈູດມື້ວານນີ້. ມື້ວານ. ປະມານຈັກມື້ ແບບວ່າເຮົາຈັ່ງໄດ້ທັບມັນ ເຮົາຈັ່ງໄດ້ມ້າງມັນອອກໄປຂາຍນີ້? ປະມານ 3-4 ມື້. ໂອ້ 3-4 ມື້. ໂອ້ ອັນນີ້ ໃນອັນນີ້ ໃນເຕົາໜຶ່ງນີ້ມັນ ເວລາເຮົາກູ້ແລ້ວມັນມີຈັກກະສອບ? ເຮົາໄດ້ຈັກກະສອບ? ປະມານຈັກ 13 ປະມານ 13 ສອບ. ສອບລະ 10,000 10 ສອບ 100,000 130,000 ກະປະມານ ໂອ້ 200 ປາຍກວ່າບາດໜ້ອຍໜຶ່ງ. ແມ່ນ. 200 ປາຍກວ່າບາດພີ່ນ້ອງ. ເພິ່ນເຜົາຖ່ານຂາຍ ເມື່ອຍແລ້ວຫາເຫັດຂາຍບໍ່ໄດ້ ມາປ່ຽນທຸລະກິດພີ້. ຜູ້ໃດຕັດໄມ້ນີ້ ພໍ່ເຈົ້າບໍ່? ແມ່ນ. ພໍ່ຕັດມາໃຫ້ ກໍເລີຍນ້ອງມາ ອອກມານາ ເຜົາຕະກ້າແດ່ ມາອັນນີ້ແດ່. ມື້ນີ້ນ້ອງມານາກັບໃຜ? ກັບແມ່ບໍ່? ແມ່ນ. ມີ ແມ່ມາພ້ອມເນາະ. ມີ FC ເພິ່ນຄົນໜຶ່ງເຫັນເພິ່ນຄອມເມັນມາຫຼາຍໆ ເພິ່ນຂໍ ເພິ່ນທັກມາສ່ວນຕົວ ຂໍໃຫ້ເບົາເລ່ໄປຖາມຄ່າສິນສອດນ້ອງເພິ່ນ ບໍ່ຮູ້ວ່າເພິ່ນຊິເອົາຫຼືບໍ່. ເບົາເລ່ກະທັກໄປຫາວ່າ ອ້າຍຊິເອົານ້ອງບໍ່? ຈັ່ງວ່າຖາມຕະຫຼອດເລີຍ. ວ່າຢາກຖາມເປັນຄວາມຮູ້ຊື່ໆ ວ່າທາງບ້ານນ້ອງນີມັນຄ່າດອງແພງບໍ່? ດຽວຊິໄປຖາມແມ່ໃຫ້ເນາະ. ໜ້າຊິຮອດປະມານ 800,000 ບາດ ບາດມີບາດບໍ່. ອັນນີ້ເຈົ້າຈູດ ເຈົ້າເລີ່ມເຮັດເຕົານີ້ເຫິງແລ້ວບໍ່? ປະມານໄດ້ຈັກປີຈັກເດືອນ? ປະມານບໍ່ເຖິງເດືອນ ປະມານ 2 ທິດ 3 ທິດ ປະມານ 2-3 ທິດແລ້ວ ຈູດຖ່ານ ເພາະວ່ານ້ອງເພິ່ນເອົາໄວ້ດັງເອງແດ່ ໄວ້ຂາຍແດ່ ສອບລະ 10,000 ກີບ ກໍບໍ່ແພງເນາະ. ໃນອັນນີ້ໜຶ່ງນີ້ບໍ່ໄດ້ຫຼາຍເດ້ ມີເທົ່າໃດແຫຼະ ມີຈັກອີ່ສັງໄດ້ລືມແຫຼະ ປະມານ 13 ສອບ 13 ສອບກະ 200 ປາຍກວ່າບາດໜ້ອຍໜຶ່ງ. ຫາເງິນທາງບ້ານເພິ່ນຍາກເດ້ ຫາແບບນີ້ແຫຼະ. ສູ້ໆເດີ ເປື້ອນແລ້ວ ໂອ້ ຂີ້ຕົມ ເປື້ອນເນາະ. ຫາກໃຄແນ່ ແຕ່ວ່າມັນເຢັນເດ້ ຢູ່ນາເພິ່ນເຢັນ. ມີສົມກິນບໍ່ນ້ອງ ແຖວນາເຈົ້າ? ສົມຫຍັງແຖວນີ້? ໝາກເຄາະ. ແມ່ນ. ແບບນ້ອງປູກບໍ່ ຫຼືວ່າມັນເກີດເອງ? ປູກໝາກເຄາະ. ແບບວ່າອ້າຍຢາກລອງຊິມ ແບບວ່າໝາກເຄາະເປັນແນວໃດ ດຽວໃຫ້ນ້ອງຕຳເນາະ ໄດ້ບໍ່? ໂອເຄເນາະ. ພີ່ພານ້ອງມາລອງກິນເດີ. ນ້ອງນີເພິ່ນຮູ້ສຶກວ່າມື້ນີ້ສົດໃສພີ່ນ້ອງ ເພາະວ່າເພິ່ນຢູ່ໃນຄວາມຮ້ອນຂອງເຕົານີ້ຫຼາຍ. ເອົາ ບັດຄົນນີ້ ເຈົ້າຄົນແນວໃດ? ເພາະວ່າແບກເຂົ້າເມືອໃນບ້ານນີ້ ບັດຄົນ ແບກເອົາອີກ ແບກເມືອບ້ານພຸ້ນແຫຼະ. ບໍ່ມີລົດບໍ່? ເຈົ້າບໍ່ມີລົດບໍ່? ບໍ່ມີລົດຕອກໆ. ເອົາ ບັດໄຖນາຈະເຮັດຈັ່ງໃດ? ຢືມລົດເຂົາ? ແມ່ນ. ຢືມລົດລຸງມາໄຖນາ. ນີ້ນ້ອງເພິ່ນຍັງໄຖນາຫຸດ ເພາະວ່າຄືຊິແມ່ນລຸງເພິ່ນໃຊ້ຢູ່ຕອນນີ້. ເພິ່ນຈະໃຊ້ແບບປ່ຽນກັນນະ ບໍ່ມີລົດໄຖກໍເລີຍຢູ່ຜາຕະກ້າກ່ອນ ແລ້ວກະເຮັດທຸລະກິດຫາເງິນເສີມ ດີກວ່າຢູ່ຊື່ໆ ຈູດຖ່ານ ສອບລະ 10,000 ກີບ. ໃນເຕົານີ້ກະບໍ່ໄດ້ຫຼາຍດອກພີ່ນ້ອງ ອ້າຍຄິດວ່າປະມານ 1,000 ບາດເຕົາໜຶ່ງ ແທ້ໆມັນຖືກ 200 ຈັກ 200 ເທົ່າໃດບໍ່ຮູ້ນະ. ກະບໍ່ແພງເນາະ ຫາກເຮົາບໍ່ມີ ແບບວ່າບໍ່ຮູ້ໃນວິທີຊິຫາເງິນ ກະຈູດຖ່ານໄປແບບນີ້ແຫຼະ. ນ້ອງກໍຍັງດັງຟືນບໍ່ ຫຼືວ່າຍັງດັງເຕົາ ດັງອັນນີ້ແດ່ດຽວນີ້? ດັງຟືນ ແລ້ວກໍດັງຖ່ານ ທີ່ກໍດັງຖ່ານເນາະ. ນີ້ ມາເບິ່ງປ່ອງໂຕນີ້ຄັກນີ້ ແບບຄ້າຍໆກັບອັນນັ້ນນະ ຄວັນອັນນັ້ນ ຄວັນລາວາຂຶ້ນພີ່ນ້ອງ. ສະຫຼາດເດ້ນີ້ ຮ້ອນດີ. ແມ່ນ ຮ້ອນ ແມ່ນ ເພາະວ່າບໍ່ເຄີຍເຫັນຈັກເທື່ອເດ້ທຸກຄົນ ເປັນຄັ້ງແລກນະ ທາງບ້ານນ້ອງເພິ່ນໄປຈູດເຕົາຫຍັງແບບນີ້ນະ. ໂອ້ ທຸກຄົນ ສຸດແປກ ສຸດແປກ ເຕົາຖ່ານແບບນີ້ ບໍ່ຮູ້ວ່າທາງຝັ່ງໄທເພິ່ນເຮັດແບບນີ້ບໍ່. ຮ້ອນເດ້ນ້ອງ ຮ້ອນ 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 ໂຄດຮ້ອນເດ້ນີ້ ບໍ່ແມ່ນວ່າຮ້ອນ ຕັ້ງໂຄດຮ້ອນຫັ້ນນະ. ຈັ່ງໃດນ້ອງດຳແລ້ວ ສີທົນໄດ້ ສີທົນໄດ້ ດຳກະຊິເຮັດຈັ່ງໃດ ເພາະວ່າໜ້າທີ່ຈຳເປັນແດ່. ໂອ້ ເຕົາບັກໃຫຍ່ ຄິດວ່າໂພນປວກນະ ເບິ່ງໄກໆ ຊ້າງອັນນີ້. ນີ້ຄັກໝ່ອງນີ້ ເບິ່ງທຸກຄົນ ເປັນຄວັນອອກມາກຸ້ມຢູ່ ຄ້າຍກັບພູເຂົາໄຟ. ມັນເປັນໄມ້ ບໍ່ຮູ້ວ່າໄມ້ຫຍັງ ເພິ່ນເອົາມາຈູດ. ບໍ່ໄດ້ແພງເດີທຸກຄົນ ຢູ່ລາວເຮົາ ສອບລະ 10,000 ກີບ ກະບໍ່ຮູ້ຈັກບາດ ບໍ່ຈັກເລີຍ. ນານ້ອງກໍຍັງທັນໄຖນາຫຸດ ເພາະວ່າລຸງເພິ່ນຍັງເອົາໄປໄຖ ເພາະວ່າໃຊ້ລົດນຳລຸງຫັ້ນນະ ນ້ອງເພິ່ນບໍ່ມີລົດ. ຄິດວ່າທາງບ້ານເຈົ້າ ຄິດວ່າເຂົາເຈົ້າຍັງໄຖຄວາຍ ໄອ້ໃສ່ເນາະ ໃສ່ຄວາຍເຫຼັກດຽວນີ້ນະ ໃສ່ຄວາຍເຫຼັກແບບຄວາຍກິນນ້ຳມັນຊີ້ນະ. ນ້ອງ ແບບວ່າເຈົ້າຄືຊິບໍ່ທັນດອກ ແບບເຂົາໄຖຄວາຍແຕ່ກີ້ບໍ່ທັນດອກເນາະ. ບໍ່ ແມ່ນ ເພາະວ່າບ່າວເລ່ກໍຍັງບໍ່ໄດ້ທັນຊີ້ນະ ແບບສະໄໝແຕ່ກີ້ເຂົາເຈົ້າຈະເອົາຄວາຍໄຖ ບໍ່ທັນແລ້ວ. ທາງນີ້ຄອກເປັດ ລ້ຽງເປັດໄກ່ບໍ່? ເອົາ ນ້ອງບໍ່ໄດ້ນອນເຝົ້າບໍ່? ຫຼືວ່າຍາມມື້ແລງບໍ່ໄດ້ນອນເຝົ້າບໍ່ຢູ່ນີ້ ຫຼືວ່າເມືອເລີຍ? ເທື່ອອີ່ແມ່ກໍນອນ. ອໍ ຫາກເຂົາບໍ່ໄດ້ລັກຕິເຂດນີ້ ເປັດໄກ່? ບໍ່ ທີ່ຄອກເປັດຕົວນີ້ ລ້ຽງເປັດລ້ຽງໄກ່. ເອົາ ບັດນ້ຳໃຊ້ ນ້ອງຈະໃຊ້ນ້ຳຢູ່ໃສ? ນ້ຳເຊ ນ້ຳເຊ. ໂອ້ ອັນນີ້ບໍ່ນະ ແບບວ່າມາໃຊ້ຢູ່ຖຽງນາເຈົ້ານີ້ ຈະໂຕ່ງເອົາ ຫຼືວ່າມັນມີນ້ຳສ້າງນ້ຳຫຍັງນີ້ນະ? ໂຕ່ງເອົາ. ເອົາ ບໍ່ມີນ້ຳສ້າງບໍ່ນີ້ຢູ່ນີ້? ມີຢູ່ ແຕ່ມັນຍັງຂຸ່ນ. ນ້ຳສ້າງຍັງຂຸ່ນເນາະ. ໄຟຟ້າບໍ່ມີເນາະ ບໍ່ໄດ້ໃຊ້ໄຟ ບໍ່ໄດ້ໃຊ້ໄຟຊ້ຳຢູ່ຖຽງນາເພິ່ນ ທຸກຄົນ. ນີ້ເປັນຖຽງນານ້ອງເພິ່ນ ບໍ່ໄດ້ໃຊ້ໄຟຟ້າ ຍັງທັນມີ ຍັງໄຕ້ຕະກຽງບໍ່? ແມ່ນ. ຈັກໄຕ້ຕະກຽງ ຈັກໄຕ້ໂຄມແລ້ວ ຢູ່ມ່ວນ ເປັນບັນຍາກາດແບບປ່າ ປ່ານີ້ນະ ມີກົກ ຈັກກົກອີ່ສັງນີ້ ກົກໄມ້ສັກເຂົາເຈົ້າເອີ້ນ ຟັງມີແຕ່ສຽງແມງອີ່ ເພື່ອຊິໄດ້ທຸບເຕົາເພິ່ນ. ເອົາ ຄັນເຮົາບໍ່ຈຸພື້ນ ໝ່ອງນັ້ນມັນເປັນຫຍັງ ມັນມອດບໍ່? ແມ່ນ ມັນກໍບໍ່ເປັນຖ່ານ. ເອົາແລ້ວ ບໍ່ໄດ້ເຮົາສູ້ຈັ່ງໃດວ່າມັນເປັນຖ່ານແລ້ວຢູ່ໃນນະ ປະມານ ໄຟມັນກໍຢູ່. ອໍ ນ້ອງລອງໄປອະທິບາຍໝ່ອງນັ້ນເບິ່ງ ດຽວບາງທີວ່າ FC ວ່າພົ້ນປວກ. ສົມມຸດວ່າມັນເປັນຖ່ານແລ້ວນີ້ ມັນເປັນແນວໃດເນາະ? ມັນກໍບໍ່ມີ ໝ່ອງນີ້ ໂອ້ ບໍ່ມີຄວັນຂຶ້ນມານີ້ ສະແດງວ່າດ້ານໃນນີ້ມັນເປັນຖ່ານແລ້ວ ຖ່ານແບບນັ້ນ ນີ້ ແບບນັ້ນນີ້ທຸກຄົນ ເປັນຖ່ານແບບນີ້ແລ້ວ. ອໍ ຄັນຍັງມີຄວັນແບບນີ້ຂຶ້ນມາ ສະແດງວ່າມັນຍັງໄໝ້ຢູ່ດ້ານໃນເນາະ. ໄມ້ຫຍັງນ້ອງ ສ່ວນຫຼາຍຈະເອົາມາເຮັດຖ່ານ? ໄມ້ເປື່ອຍ. ໄມ້ເປື່ອຍ ໄມ້ເປື່ອຍ ໄມ້ແກ່ ໄມ້ຕິ້ວ ໄມ້ຕິ້ວ. ໂອ້ ຄືຊິກ້າຂະໜາດ ເພາະວ່າມັນຮ້ອນນະ ທາງບ້ານເພິ່ນ. ມືເປື້ອນແລ້ວ ອີ່ຕົນເດ້ ໃສ່ເບິ່ງມືແດ່. ເດັກມື ເປື້ອນຫຼາຍ. ເອົ້າ ສູ້ໆເດີ ອີ່ຕົນເພິ່ນເດ້ເນາະ. ດຽວບໍ່ຮູ້ວ່າຈັກມື້ນ້ອງເພິ່ນທຸບແລ້ວ ບ່າວເລ່ຊິຂໍມາຂວັດຊ່ອຍເດີ ມາຂວັດຊ່ອຍວ່າເພິ່ນຊິໄດ້ຈັກຮ້ອຍສ່ຳນີ້ເນາະ ຈັກແສນກີບຫັ້ນນະ. ບາງທີໄດ້ 80,000 ບາດກໍມີເດ້ນີ້ ເຕົາ 80,000 ບາດ. ນີ້ແຫຼະເນາະທຸກຄົນ ວິຖີຊີວິດຂອງນ້ອງເພິ່ນເນາະ ທີ່ບ່າວເລ່ຖ່າຍທອດໄປເລື້ອຍໆ ທຸກຄົນເນາະ. ທາງບ້ານນອກເນາະ ເປັນວິຖີຊີວິດທີ່ແບບວ່າລຽບງ່າຍ ແລ້ວກະໜ້າສົງສານເນາະ. ອັນນີ້ຖ່າຍຈາກເລື່ອງຈິງເດີ ບໍ່ແມ່ນຄອນເທັນເນາະ. ນີ້ແຫຼະ ຄືບ່າວເລ່ເວົ້າແຫຼະ ຊ່ວຍເຫຼືອກະດີໃຈຫຼາຍໆ ທຸກຄົນ. ນີ້ກໍເພິ່ນມາເຜົາຖ່ານ ສອບລະ 10,000 ກີບ. ໃນເຕົາເພິ່ນນີ້ເພິ່ນວ່າໄດ້ປະມານ 13 ສອບ ກໍ 200 ປາຍກວ່າບາດ ກໍເພື່ອຊິໄດ້ກໍ 3-4 ມື້. ຮ້ອນ ຮ້ອນປະໂທ. ກະວ່າຊິໄດ້ເຜົາຕະຫຼອດເລີຍບໍ່ ຫຼືຈັ່ງໃດ ຫຼືວ່າລອງເບິ່ງກ່ອນ? ໄດ້ຂາຍຈັກເທື່ອແລ້ວ ນັບແຕ່ນ້ອງເຄີຍເຜົານີ້? ສອງເທື່ອ. ໂອ້ ສູງສຸດມັນໄດ້ຈັກສອບເນາະ ໃນເຕົາໜຶ່ງ? 15. 15 ສູງສຸດ 15 ສອບ ກະບໍ່ຫຼາຍນະ. ມີແຕ່ເຕົາດຽວນີ້ບໍ່ນ້ອງເຮັດ? ແມ່ນ. ເຮັດຫຼາຍບ່ອນນີ້ບໍ່ໄຫວດອກເນາະ ຂະໜາດເຕົາດຽວນີ້ກໍຍັງແບບວ່າ ໂອ້ ຍາກເລີຍ. ບັນຍາກາດບ້ານເພິ່ນເລີ່ມຮ້ອນໆແລ້ວ ຫວ່າງຢານີ້ລົມເນາະ ລົມເຢັນດີ ມາແຕ່ເຊົ້າໆແດ່ນະ. ມື້ນີ້ເພິ່ນກໍອອກມານາ ມາເບິ່ງນ້ອງເພິ່ນຈູດຖ່ານໄປຂາຍ ເພື່ອຊື້ແນວຢູ່ແນວກິນແດ່. ກິນເຫັດຫຼາຍນ້ອງກໍເບື່ອແລ້ວ ເບື່ອ ກິນເຫັດຫຼາຍ ເບື່ອ ເບື່ອ ຢາກປ່ຽນແນວກິນ. ແຕ່ວ່າເປັດໄກ່ນ້ອງເພິ່ນນີ້ຫຼາຍ ເພິ່ນລ້ຽງໄວ້ຖ້າໃຫ້ພີ່ນ້ອງມາຫຼິ້ນນຳພຸ້ນລະ. FC ວ່າເສັ້ນທາງນີ້ເປັນຈັ່ງໃດ? ຍາກເນາະ ຕາມໃນຄລິບຫັ້ນແຫຼະ. ນີ້ນາ ນ້ຳມັນກໍແຫ້ງແລ້ວ ຝົນບໍ່ໄດ້ຕົກມື້ນີ້. ເມື່ອຍເນາະນ້ອງເນາະ. ເອົາ ຈັ່ງໃດກໍສູ້ໆເດີເນາະ ສູ້ໆ ໃຫ້ກຳລັງໃຈ. ກະຂອບຄຸນຂອບຄຸນ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ ໃຫ້ກຳລັງໃຈນ້ອງເພິ່ນແດ່. ກໍເປັນແບບນີ້ແຫຼະ ຢູ່ຕາມບ້ານນອກບ້ານນາ ນາກໍຍັງບໍ່ທັນໄດ້ດຳດອກ ເພາະວ່າຝົນບໍ່ຕົກ 2-3 ມື້ແລ້ວ. ທາງນີ້ຍາກ ແບບວ່າຝົນມັນຊິຕົກທາງບ້ານເພິ່ນຫັ້ນນະ ມີແຕ່ອາໄສນ້ຳຝົນໄດ໋ເນາະ. ແບບ ເອົາ ຖ້າວ່າຝົນບໍ່ຕົກນີ້ກະຖ້າເນາະ ຖ້າຝົນຕົກຈັ່ງໄດ້ໄຖໄດ້ດຳຫັ້ນນະ. ເອົາ ກໍຖືວ່າຈົບຄລິບໄປເດີເນາະ ກໍໄວ້ພົບກັນຄລິບໜ້າ ບໍ່ຮູ້ວ່າຊິຕິດຕາມວິຖີນ້ອງເພິ່ນໄປຮອດໃສເນາະ. ອີກບໍ່ດົນບາງທີກໍ ບ່າວເລ່ກໍຊິໄດ້ກັບບ້ານພຸ້ນແຫຼະ ທາງແຂວງເຊກອງ ແຕ່ວ່າບ້ານນ້ອງເພິ່ນນີ້ຢູ່ທີ່ຈຳປາສັກເນາະ. ກໍຝາກຕິດຕາມຮັບຊົມເດີ. ສຳລັບຄລິບນີ້ສະບາຍດີ ບາຍ. ນ້ອງເພິ່ນກໍຢືນຄືຄົນສູງນະ. ນີ້ແຫຼະເປັນບໍລິເວນແບບທາງໄປນານ້ອງເພິ່ນໄປທາງນີ້ ແຕ່ນີ້ໄປຮອດບ້ານກໍປະມານກິໂລກັບ ໜ້າຈະ 500-600 ແມັດນີ້ແຫຼະພີ່ນ້ອງ ເກືອບ 3 ກິໂລແລ້ວໄປກັບຫັ້ນນະ ແຕ່ວ່າຕ້ອງໄດ້ຂ້າມຫ້ວຍອີກນະ. ນ້ອງເພິ່ນອອກມານາເຜົາຖ່ານມື້ນີ້. ໄປທຸກຄົນ ໄປຕິດຕາມຮັບຊົມເນາະ.